ສະບາຍດີເນາະ, ມື້ນີ້ມາພົບກັນອີກຢູ່ໃນຊ່ອງຂອງຮຽນກ່ອນຮູ້ກ່ອນ ແລະ ໃນມື້ນີ້ອາດຈະພາກັນໄປພິສູດຄຳວ່າຜົນບວກມຸມໃນຂອງຮູບສາມແຈເທົ່າກັບ 180 ອົງສາ. ຄືດັ່ງທີ່ພວກເຮົາຮູ້ນຳກັນມາແລ້ວເນາະ ແລ້ວກໍເຄີຍນຳໃຊ້ມາແລ້ວວ່າ ຜົນບວກທັງສາມມຸມຢູ່ໃນຮູບສາມແຈໃດໜຶ່ງ ມັນຈະຕ້ອງມີຄ່າເທົ່າກັບ 180 ອົງສາ. ເຊິ່ງມັນເທົ່າໄດ້ແນວໃດນັ້ນເນາະ ໃຫ້ເຮົາໄປເບິ່ງນຳກັນເລີຍເນາະ. ກ່ອນອື່ນໝົດເນາະ ເຮົາຕ້ອງຂີດເປັນຮູບສາມແຈໜຶ່ງຂຶ້ນມາກ່ອນເນາະ. ໝາຍເປັນຮູບສາມແຈ. ເປັນຮູບສາມແຈ ABC. ຢູ່ໃນນີ້ ຮູບສາມແຈ ABC ນີ້ມັນຈະເກີດຂຶ້ນມີສາມມຸມແມ່ນບໍ່? ຈະມີມຸມ A ເນາະ ແລ້ວກະມຸມ B ແລ້ວກະມຸມ C ໃນນີ້ເນາະ. ເຮົາໝາຍເປັນມຸມນີ້ເປັນມຸມທີໜຶ່ງໄວ້ກ່ອນ, ມຸມທີໜຶ່ງ ແລ້ວກະມຸມທີສອງ ແລ້ວກະມຸມທີສາມເນາະ. ເຮົາຮູ້ວ່າຜົນບວກມຸມໃນຂອງຮູບສາມແຈເທົ່າກັບ 180 ອົງສາ ໝາຍຄວາມວ່າມຸມທີໜຶ່ງບວກມຸມທີສອງບວກມຸມທີສາມ ມັນຕ້ອງເທົ່າກັບ 180 ເນາະ. ເຮົາຮູ້ວ່າມຸມທີໜຶ່ງບວກມຸມທີສອງບວກກັບມຸມທີສາມ ມັນຈະເທົ່າກັບ 180 ອົງສາ. ຢູ່ໃນນີ້ເນາະ ຖ້າວ່າເຮົາຈະພິສູດວ່າມັນຈະເທົ່າໄດ້ມາແນວໃດເນາະ ໃຫ້ເຮົາຂີດເປັນເສັ້ນຊື່ໜຶ່ງໃຫ້ມັນຂະໜານກັບຂ້າງ AB ນີ້ເນາະ. ຂີດມັນຂະໜານກັນ ມັນຂະໜານຢູ່ນີ້ ແລ້ວເຮົາຈະສັງເກດເຫັນວ່າມັນຈະເກີດຂຶ້ນອີກສອງມຸມແມ່ນບໍ່? ຖ້າໝາຍເປັນມຸມນີ້ເປັນມຸມທີສີ່ ແລ້ວກະມຸມນີ້ກໍໝາຍເປັນມຸມທີຫ້າ. ເຮົາຈະໄດ້ມຸມທີສາມບວກມຸມທີສີ່ບວກມຸມທີຫ້າ ຈະເປັນມຸມພຽງແມ່ນຕິ? ເວລານີ້ມຸມທີສາມ ມຸມທີສີ່ ມຸມທີຫ້າ ເຮົາບວກກັນມັນຈະເປັນມຸມພຽງເນາະ. ສະແດງວ່າມຸມທີສາມບວກກັບມຸມທີສີ່ບວກກັບມຸມທີຫ້າ ມັນຈະເທົ່າກັບ 180 ອົງສາເນາະ, ຍ້ອນວ່າມຸມພຽງມັນເທົ່າກັບ 180 ອົງສາ. ຢູ່ໃນນີ້ໃຫ້ເຮົາມາສັງເກດວ່າ ມຸມທີສີ່ກັບມຸມທີສອງມັນເທົ່າກັນບໍ່? ຖ້າເຮົາເບິ່ງແບບນີ້ ເຮົາອາດຈະງົງວ່າ ມັນຈະເທົ່າກັນແທ້ບໍ່ ບໍ່ເທົ່າກັນແທ້ບໍ່ເນາະ. ແຕ່ວ່າໃຫ້ເຮົາເຮັດແນວນີ້ເນາະ ເພື່ອບໍ່ໃຫ້ເຮົາສັບສົນເນາະ. ເຮົາຂີດເສັ້ນໂຕນີ້ໄປເນາະ ປະມານນີ້ເນາະ ໃຫ້ເຮົາສາຍມັນມາຢູ່ນີ້ຄືເກົ່າ. ຢູ່ນີ້ເຮົາຈະສັງເກດເຫັນວ່າ ຢູ່ໃນຮູບໂຕນີ້ເນາະ ຢູ່ໃນນີ້ເນາະ ຢູ່ໃນນີ້ເນາະ ມັນຈະເປັນຮູບສີ່ແຈຂ້າງຂະໜານແມ່ນຕິ? ຈະເປັນຮູບສີ່ແຈຂ້າງຂະໜານແບບນີ້ເນາະ. ເປັນຮູບສີ່ແຈຂ້າງຂະໜານ ເຊິ່ງນິຍາມຂອງຮູບສີ່ແຈຂ້າງຂະໜານເພິ່ນວ່າແນວໃດ? ຢູ່ໃນຮູບສີ່ແຈຂ້າງຂະໜານເນາະ ສອງຂ້າງເຊິ່ງໜ້າກັນເທົ່າກັນ ແລ້ວກໍສອງມຸມເຊິ່ງໜ້າກັນກໍຕ້ອງເທົ່າກັນ ໝາຍຄວາມວ່າສອງມຸມເຊິ່ງໜ້າກັນເທົ່າກັນ. ມຸມນີ້ກັບມຸມນີ້ມັນເຊິ່ງໜ້າກັນ ສະແດງວ່າມັນຕ້ອງເທົ່າກັນ ແລ້ວກໍສອງມຸມນີ້ກໍຄືກັນເນາະ ມັນເຊິ່ງໜ້າກັນ ມັນຕ້ອງເທົ່າກັນ. ແຕ່ຢູ່ໃນໂຈດຂອງເຮົານະ ມັນຕອບສະໜອງຢູ່ມຸມນີ້ແມ່ນຕິ? ມຸມນີ້ກັບມຸມນີ້ເນາະ ມັນຈະເກີດຂຶ້ນມຸມຕົວນີ້ ສະແດງວ່າມຸມນີ້ກັບມຸມນີ້ເທົ່າກັນ ແລ້ວກໍມຸມນີ້ກັບມຸມນີ້ກໍຕ້ອງເທົ່າກັນຢູ່ແລ້ວແມ່ນບໍ່? ແບບນີ້ເນາະ ຖ້າວ່າຍັງບໍ່ເຂົ້າໃຈເນາະ ສົມມຸດເນາະ ເຮົາຂາຍເປັນອັນນີ້ເປັນຮູບສີ່ແຈຂ້າງຂະໜານສອງອັນ ສະແດງວ່າມຸມນີ້ກັບມຸມນີ້ກະຕ້ອງເທົ່າກັນຄືກັນ ໝາຍຄວາມວ່າມຸມນີ້ກັບມຸມນີ້ມັນກໍເທົ່າກັນ ແລ້ວກໍມຸມນີ້ກັບມຸມນີ້ຈຶ່ງເທົ່າກັນເນາະ. ແລ້ວເຮົາຈຶ່ງໄດ້ມຸມທີສອງນີ້ເນາະ ເທົ່າກັບມຸມທີສີ່ແມ່ນຕິ? ມຸມທີສອງນີ້ເທົ່າກັບມຸມທີສີ່ ໝາຍຄວາມວ່າສອງມຸມນີ້ເທົ່າກັນເນາະ. ແລະ ບາດນີ້ເຮົາມາເບິ່ງມຸມທີໜຶ່ງກັບມຸມທີຫ້ານີ້ມັນຈະເທົ່າກັນບໍ່? ເຮັດແນວນີ້ເນາະ ເຮົາຈະເປັນຮູບສີ່ແຈຂ້າງຂະໜານອີກຄືເກົ່າແມ່ນຕິ? ແຕ່ວ່າຮູບສີ່ແຈຂ້າງຂະໜານມັນຈະມາໃນຮູບແບບນີ້ເນາະ. ສະແດງວ່າມຸມນີ້ກັບມຸມນີ້ກໍຕ້ອງເທົ່າກັນຄືກັນ ແລ້ວກໍມຸມນີ້ກໍເທົ່າກັນຄືກັນເນາະ. ເຮົາສາຍຢູ່ນີ້ໄປເນາະ ໝາຍຄວາມວ່າມຸມນີ້ກັບມຸມນີ້ ກໍມຸມນີ້ກັບມຸມນີ້ກໍຕ້ອງເທົ່າກັນ ແລ້ວກໍມຸມນີ້ກັບມຸມນີ້ມັນກໍຕ້ອງເທົ່າກັນ. ສະແດງວ່າມຸມທີຫ້າກັບມຸມທີໜຶ່ງນີ້ມັນຈຶ່ງເທົ່າກັນ ຈຶ່ງໄດ້ມຸມທີໜຶ່ງເທົ່າກັບມຸມທີຫ້າເນາະ. ເມື່ອເຮົາຮູ້ແນວນີ້ແລ້ວເນາະ ເຮົາໝາຍຢູ່ນີ້ເປັນສົມທີໜຶ່ງເນາະ ແລ້ວເຮົາເອົາຄ່າຕົວນີ້ເອົາໄປ ແທນໃສ່ສົມຜົນທີໜຶ່ງໂຕຂອງເຮົານີ້ເນາະ ຈະໄດ້ຈາກມຸມທີສາມ ບວກໃຫ້ກັບມຸມທີສີ່ ມຸມທີສີ່ຂອງເຮົາຮູ້ແລ້ວເນາະ ມຸມທີສີ່ກັບມຸມທີສອງເທົ່າກັນແມ່ນຕິ? ສະແດງວ່າບວກໃຫ້ກັບມຸມທີສອງ ກັບມຸມທີຫ້າ ມຸມທີຫ້າຂອງເຮົາ ສະແດງວ່າມຸມທີຫ້າກັບມຸມທີໜຶ່ງມັນເທົ່າກັນ ສະແດງວ່າບວກໃຫ້ກັບມຸມທີໜຶ່ງ ເທົ່າກັບ 180 ອົງສາຄືເກົ່າ. ຈາກຢູ່ນີ້ເນາະ ສັງເກດເບິ່ງ ຄືກັນບໍ່? ຄືກັນ ສະແດງວ່າມັນເທົ່າກັນເນາະ. ສຳລັບການພິສູດຢູ່ໃນຜົນບວກມຸມໃນຂອງຮູບສາມແຈກໍໝົດສ່ຳນີ້ເນາະ ມັນຈຶ່ງເທົ່າກັບ 180 ອົງສາແທ້ເນາະ. ກະປະມານນີ້ເນາະ.